ຕູ້ຟັກໄຂ່ເຮັດດ້ວຍຕູ້ເຢັນ ຫາເກັບຂອງເຫຼືອ ເຮັດຕູ້ຟັກ ພໍດີເລີຍ ພໍດີກຳລັງເຈາະເປືອກຢູ່ກໍມີ ມີລູກໄກ່ດຳ ໄກ່ລູກດຳ ກຳລັງເລີຍ ກຳລັງເຈາະເປືອກສົດໆ ລຸ້ນທີສາມ ໂຕນີ້ລຸ້ນທີສາມ ຜະລິດຕະພັນລຸ້ນທີສາມເນາະ ຊຸດທີສາມຂອງຜົນງານຕູ້ໜ່ວຍນີ້. ລະບົບຕູ້ກໍບໍ່ມີຫຍັງ ທຳມະດາ ໃສ່ຖາດໄຂ່ສອງຖາດ ເພາະວ່າເຮັດແບບຄອບຄົວ ບໍ່ມີໄຂ່ຟັກຫຼາຍ ກໍເລີຍບໍ່ຈຳເປັນໄດ້ໃສ່ຫຼາຍ. ທີ່ຈິງໃສ່ສາມຖາດ ສີ່ຖາດກໍໄດ້. ຕູ້ນີ້ຈະໄດ້ ຖ້າຟັກອີ່ຫຼີຈະໄດ້ປະມານ 100 ກວ່າຫາ 200 ໜ່ວຍ. ນີ້ລະບົບທາງໃນ ຫຼອດໄຟສອງຫຼອດ ຫຼອດ 60 ກັບຫຼອດ 40 ວັດ. ພັດລົມສອງໂຕ ເທິງລຸ່ມ ດອກກະເທິງລຸ່ມ. ດອກເທິງລຸ່ມ. ຖາດນ້ຳຕ້ອງໄດ້ໃສ່ ຖາດຟັກ ຖາດຟັກສອງຖາດ ມັນໃສ່ທອງສອງຖາດເນາະ ຖາດຟັກ. ລະບົບໃສ່ຄັນໂຍກພີກໄຂ່ ໃສ່ຄັນໂຍກພີກໄຂ່ ກໍເລີຍອາດຈະໃສ່ແບບໂອໂຕ້ ກໍເລີຍເຫັນວ່າບໍ່ຈຳເປັນ ເພາະວ່າໂດຍທົ່ວໄປຟັກໄຂ່ກໍພີກສາມມື້ ສາມເທື່ອຕໍ່ມື້ ກໍໂອເຄລະ. ອັນນີ້ກໍພີກສາມເທື່ອຕໍ່ມື້ ອອກດີຂະໜາດ ໄດ້ທຸກໜ່ວຍ ອອກທຸກໜ່ວຍ ຖືວ່າ 100% ຕູ້ໜ່ວຍນີ້ ໃຊ້ໄດ້ດີຫຼາຍ ໃຊ້ໄດ້ດີຫຼາຍ ແລ້ວກໍປະຢັດ ປະຢັດ ປະຢັດ. ເກັບຂອງທີ່ຕູ້ເຢັນເຂົາຖິ້ມລະ ເກັບນ້ຳຮົ່ວນ້ຳຮາວມາເຮັດ. ນີ້ກຳລັງອອກເລີຍ ໄກ່ດຸດຳ. ແລ້ວຕູ້ກໍເຮັດແນວນີ້ ທຳມະດາ. ນີ້ອຸນຫະພູມຄວາມຊຸ່ມ ແລ້ວນີ້ໄຂ່ອອກມາໂດຍທົ່ວໄປມັນກໍຢູ່ 37.5 ທີ່ ເບິ່ງທາງນອກ ທາງນອກ ທາງນອກ ໄປ ແຕ່ໄຂ່ເທື່ອໜຶ່ງນີ້ ໂອ້ຍ ກວ່າອຸນຫະພູມຈະຂຶ້ນແຕ່ລະເທື່ອ ງ່າຍໆ. ທາງນອກເຮົາເຮັດໄດ້ ສາມາດສ່ອງທາງນອກໄດ້ເນາະ ວ່າມັນເກີດຫຼືຍັງ ເຮົາສາມາດເຫັນໄດ້ເນາະ ວ່າເຈາະໃສ່ ສ່ອງແກ້ວໃສ່ ລະບົບຄັນໂຍກເຮົາໃສ່ທາງນອກ ຄັນໂຍກໃສ່ທາງນອກ. ເລີກການມາປິ່ນ ຊິໄປການປິ່ນ ໄປ ໄປ ບໍ່ມີບັນຫາ. ສຳຄັນຄືເຄື່ອງຄວບຄຸມອຸນຫະພູມ ຕົວນີ້ເຮົາຕ້ອງໄດ້ຊື້ ຄ່ອນຂ້າງແພງແດ່ໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງ ມາໃຊ້ໃນຄອບຄົວ ເຮັດໃຫ້ໄຂ່ມັນຟັກ ມັນບໍ່ຟັກ ໂດຍສະເພາະຍາມຝົນ ແລະ ໄກ່ລູກດຳບໍ່ຄ່ອຍຢາກໝູກຟັກປານໃດ. ນີ້ ອັນນີ້ຜົນຜະລິດຊຸດທີສອງ ລຸ້ນທີສອງ ຜົນຜະລິດ ຕົວນີ້ກໍມີປະສົມ ລູກດຳ ແລະ ດູຫາງດຳ ດູຫາງຕັນ ໄກ່ລູກດຳໃສ່ດູຫາງຕັນ. ອັນນີ້ລ້ຽງເພື່ອຕົ້ມ ອັນນີ້ເພື່ອຕົ້ມ ເປັນຊຸດທີສາມ ຊຸດທີສອງ ຊຸດທີສາມໄດ້ຈຳໜ່າຍໄປແລ້ວ ຊຸດທີສາມຈຳໜ່າຍໄປແລ້ວ ໄກ່ລູກດຳກັບໄກ່ເຕ້ຍສວຍງາມ ໄກ່ເຕ້ຍຍີ່ປຸ່ນ. ຄລິບນີ້ກໍເອົາມາໂຊກັນສ່ຳນີ້ສາກ່ອນເນາະ. ເບິ່ງຜົນງານຄລິບໜ້າຕໍ່ໄປຈະເປັນແນວໃດ ຈະຄ່ອຍຕິດຕາມກັນອີກເນາະ. ບາຍບາຍ.